ຊິຖືກແນວໃດ ບໍ່ໄດ້ຊື້. ອ້າວ ຍ່າກໍຊື້ຄືກັນ ມື້ນັ້ນກໍຊື້ສອງໃບ ຍ່າຊື້ສອງໃບນະ ເໝືອນຍ່າໄປໄທໄປຊື້ກອງບຸນ. ເດີນທາງຕັ້ງແຕ່ໄທມາລາວຍັງງ່າຍ ຍັງສະບາຍຢູ່ເລີຍ. ຍັງແຂງແຮງຢູ່. ບອກເຄັດລັບໄດ້ບໍ່? ໝູຟອກ. ໝູຟອກເດີ. ເວລາເຮົາໄປງານບຸນງານຫຍັງ ເຂົາເຈົ້າ ເວລາເຮົາໄປໂມ ເຂົາເຈົ້າກໍຊິໃຫ້ຖົງແບບນີ້ມາ. ສະບາຍດີ ສະບາຍດີທຸກຄົນ ແລະ ຕອນນີ້ກໍຢູ່ກັບອາລິສາ ສາວນ້ອຍວຽງຈັນເດີ. ມື້ນີ້ເນາະຈະພາທຸກຄົນເນາະໄປເບິ່ງ ມື້ນີ້ເຮືອນຍ່າຈັດເຮັດບຸນໃຫ້ກັບແມ່ເຖົ້າເນາະທຸກຄົນ ຫຼືວ່າແມ່ຂອງຍ່ານັ້ນເອງ ທີ່ເສຍໄປໄດ້ຄົບຮອບ 100 ວັນ ແລ້ວກະເຮັດບຸນໃຫ້ເພິ່ນເນາະ 100 ວັນ. ແລ້ວມາເບິ່ງກັນວ່າຢູ່ລາວນີ້ນະ ມັນເຮັດແບບໃດ ເພິ່ນເຮັດແບບໃດ. ເຊິ່ງມື້ນີ້ຈະເປັນມື້ກະກຽມເນາະ ແລ້ວມື້ອື່ນຈະເປັນມື້ໃສ່ບາດ. ດຽວຈະພາທຸກຄົນໄປເບິ່ງບັນຍາກາດວ່າຢູ່ຫັ້ນເຂົາເຈົ້າຈັ່ງໃດແດ່ ເພາະວ່າມັນຈະມີການຫໍ່ເຂົ້າຕອກເຂົ້າຕົ້ມ ແຕ່ວ່າບໍ່ຮູ້ວ່າເຮົາໄປນີ້ ເພິ່ນຍັງຊິຫໍ່ຢູ່ບໍ່ ຫຼືວ່າເພິ່ນຕົ້ມແລ້ວເນາະ. ເພາະວ່າອັນເຮົາຫັ້ນນຳໄປຕາມຫຼັງ ແມ່ຫັ້ນໄປກ່ອນຕັ້ງແຕ່ເຊົ້າແລ້ວທຸກຄົນ ແລ້ວບັດນີ້ອາລິສາກໍຈະນຳໄປແລ້ວ. ດຽວເຮົາຊິໄປເຈີກັນຢູ່ເຮືອນຍ່າເນາະທຸກຄົນ. ອອກຈາກນີ້ໄປແຕ່ ຈາກຮ້ານອາລິສາໄປເຮືອນຍ່າກໍປະມານ 5 ນາທີທຸກຄົນ 5 ນາທີກໍຮອດແລ້ວ. ໂອເຄ ດຽວເຮົາຈະໄປເຈີກັນຢູ່ທີ່ເຮືອນຍ່າກັນເລີຍ. ນີ້ນະທຸກຄົນ ບັນຍາກາດຕອນນີ້ເຮົາຫາກໍມາຮອດເຮືອນຍ່າ ພໍດີເຕັນເພິ່ນກຳລັງຫາກໍເອົາມາສົ່ງນີ້ ປະມານນີ້ ໂຕະເຕັນຕັ້ງ. ດຽວຈະພາທຸກຄົນເນາະມາເບິ່ງ. ສະບາຍດີແມ່ປ້າ ແມ່ປ້າມາແຕ່ໃສ? ມາຈາກສະກົນນະຄອນຈ້າ. ເປັນພີ່ນ້ອງຝັ່ງໄທເດີມື້ນີ້. ຈ້າ. ອັນ ມາລາວຈັກເທື່ອແລ້ວແມ່? ໂອ້ຍ ມາຫຼາຍລະເດ້ ມາ ຈົນເປັນບ້ານຫຼັງທີສອງແລ້ວເນາະ. ບ້ານຫຼັງທີສອງແລ້ວ ມາທ່ຽວມາຕັ້ງແຕ່ຍັງ ມາເປັນສິບເປັນຊາວເທື່ອແລ້ວລະ ແນວພີ່ນ້ອງຢູ່ນີ້ເນາະ. ກໍທ່ຽວມາ. ປົກກະຕິນີ້ມານີ້ຕ້ອງໄປໃສ? ເຮົາໄປມານະຄອນຫຼວງວຽງຈັນ ໄປບ້ານນ້າສາວແຊວ ແຕ່ເພິ່ນຍັງບໍ່ເສຍ. ແຕ່ວ່າຫຼັງຈາກນັ້ນກໍບໍ່ໄດ້ຄ່ອຍມາເລີຍແມ່ນບໍ່? ມາເລື້ອຍຢູ່ເດ້. ໂອ້ ແຕ່ວ່າບໍ່ເຫັນເຈົ້າຈັກເທື່ອ. ກໍເຫັນ ມີແຕ່ແມ່ເຮົາເລົ່າໃຫ້ຟັງແມ່ນບໍ່? ປະຈຳກັບພວກອັນ ໂດຍ ຍ່າເຈົ້ານະ ສາຍບຸນ ຕັ້ງແຕ່ປູ່ເຈົ້າຍັງບໍ່ເສຍກໍ ໂດຍ ມັນກໍເຫັນເຈົ້ານີ້ລະ. ແມ່ອັນ ແມ່ມາແຕ່ສະກົນຢູ່ທີ່ບ້ານໃດ? ບ້ານໂຄກສີ. ບ້ານໂຄກສີ. ອໍ ຈ້າ ໃຜທີ່ວ່າເປັນອັນໄທບ້ານໂຄກສີ ຫຼືວ່າຄົນສະກົນນະຄອນເນາະ ມາຄອມເມັນຫາແມ່ເພິ່ນໄດ້ ວ່າຮູ້ຈັກແມ່ເພິ່ນບໍ່? ສ່ວນຫຼາຍ ເຫັນຫຼານສາວທີ່ເປັນອິນຟູ ແລ້ວອັນຢູ່ສະກົນ ຢູ່ສະກົນແມ່ເຮັດອີ່ຫຍັງ? ກະດຽວນີ້ກໍບໍ່ໄດ້ເຮັດຫຍັງ ກໍລ້ຽງຫຼານ. ເຖົ້າແລ້ວບໍ່ໄດ້ເຮັດຫຍັງ. ແຕ່ກີ້ເດ ກ່ອນທີ່ຈະລ້ຽງຫຼານ ມີອັນອາຊີບອີ່ຫຍັງບໍ່? ກະກີ້ກໍເຮັດງານ ອສມ ແດ່ເນາະ. ງານ ອສມ ກະຄ້າຂາຍເລັກໆນ້ອຍໆ ມີຫຍັງກະ ໂດຍ ນັ້ນລະ ດຽວນີ້ກໍບໍ່ໄດ້ເຮັດຫຍັງແລ້ວ ລ້ຽງຫຼານ. ໂອເຄ ມື້ໜ້າໄປສະກົນເຮົາ ດຽວເຮົາໄປຢາມເດີ. ໄປຢາມປ້າເດີ. ໂດຍ ຈ້າ ກ່ອນ ນີ້ ຂໍຖາມໄດ້ບໍ່ ຕອນນີ້ອາຍຸເທົ່າໃດແລ້ວ? 65 ບໍລິບູນ ຈະ 66 ຍ່າງແລ້ວ. ປີນີ້ລະ ແຕ່ວ່າຍັງແຂງແຮງຢູ່. ຍັງແຂງແຮງ ບໍ່ໄດ້ມີອັນໂລກພະຍາດຫຍັງ? ບໍ່ ຍັງບໍ່ມີ. ປ້າ ຖືວ່າແມ່ເພິ່ນແບບເປັນຄົນສຸຂະພາບແຂງແຮງ ຍັງເດີນທາງຕັ້ງແຕ່ໄທມາລາວ ຍັງງ່າຍ ຍັງສະບາຍຢູ່ເລີຍ. ຍັງແຂງແຮງຢູ່. ບອກເຄັດລັບໄດ້ບໍ່? ມີເຄັດລັບບໍ່? ກະບໍ່ມີ ກະທຳມະດາ. ກະສ່ວນມາກກະກິນນີ້ກະຊອບກິນຫຼາຍຢູ່ ແຕ່ວ່າກະສ່ວນມາກກະກິນແບບສຸຂະພາບນະ. ໂດຍ ອາຫານລາວເດ ມັກກິນບໍ່? ມັກ. ມັກກິນຫຍັງທີ່ສຸດ? ອາຫານລາວ ປະເທດລາວນີ້ບໍ່? ແມ່ນ. ບໍ່ຮູ້ເດ້ ເພິ່ນເຮັດໃຫ້ກິນກໍກິນ ແຕ່ວ່າກໍແຊບຢູ່. ອໍ ແຕ່ວ່າບໍ່ມີອາຫານທີ່ວ່າແບບໃນໃຈເທື່ອແມ່ນບໍ່? ຈ້າ ວ່າເຮົາບໍ່ຄ່ອຍໄດ້ຮູ້ຊື່ເມນູ ບໍ່ຄ່ອຍ ແມ່ນ ບໍ່ຮູ້ຊື່ເມນູ ແຕ່ວ່າເຮັດອັນ ມີແນວກິນມາແລ້ວອະລ່ອຍແຊບ ແຊບ. ໂອເຄ ດຽວເຮົາໄປສະກົນເນາະ ດຽວເຮົາຊິໄປຢາມ. ຈ້າ ໂອເຄ ຕິດຕໍ່ປ້າເດີ. ໂດຍ ດຽວເຮົາຈະພາທຸກຄົນໄປເບິ່ງຢູ່ທີ່ເຮືອນຄົວເນາະ ວ່າເຂົາເຈົ້າເຮັດຫຍັງຕອນນີ້. ນີ້ ສະບາຍດີ. ມື້ເຊົ້ານີ້ເຮົາມາເຕັມໆ ໝົດນີ້ມືດໝົດເລີຍ. ມື້ເຊົ້ານີ້ຫວາ ວ່າອັນນີ້ ອັນແມ່ຄົວມາແຕ່ ອັນໄຊຍະ. ອັນນີ້ຄົນແຕ່ໃສນີ້? ຮະ? ຄົນແຕ່ໃສ? ແມ່ມາແຕ່ໃສ ກັນນີ້ລະລູກ? ມີຫຼາຍແຮງ ມີຕັ້ງແຕ່ໃຕ້ຮອດເໜືອ ຕັ້ງແຕ່ເໜືອຮອດໃຕ້. ໄທກໍມາບັກຫຼາຍ. ແມ່ນ ຢູ່ໄທກໍມີ ຢູ່ລາວກໍມີ ມີເບິດ. ອັນນີ້ແມ່ກໍມາຕັ້ງແຕ່ເຊົ້າເນາະ ປິດຮ້ານມາແມ່ນບໍ່ແມ່? ເອັບ ອັນນີ້ນະ ເອັບເປັດປີ້ງ ເອັບໄກ່ ອີປີ້ງໄດ້ນີ້. ບໍ່ໄດ້ອັນເຮັດອັນນັ້ນໄດ້ຫວາ? ມັນຄືອ່ອນໆ. ປີ້ງ ບໍ່ປີ້ງແຕ່ເປັດ. ສາມໂຕ. ສາມໂຕ. ເພິ່ນບໍ່ໃຫ້ຟັນເປັນແຂ້ງ ຕອນເຮັດວຽກໜັກໆ ແລ້ວລູກຄືບໍ່ເອົາມາຖ່າຍ ມາເວົ້າຈັ່ງຊີ້ແມ່? ຕອນນີ້ມັນເບິດວຽກ. ບໍ່ເປັນຫຍັງ. ບັກງາທີ່ບອກ ມື້ອື່ນກ່ອນຈຶ່ງໄປ. ເຂົ້າຂົ້ວບໍ່ຄືບັກງາເນາະ. ເອັບເປັດ. ເອົາຈົນກັບເບິດແລ້ວ ຜູ້ຊ່ວຍວຽກເຕັມໆ ຜູ້ເຖົ້າ ຜູ້ສາວເກົ່າບັກຫຼາຍ. ຜູ້ສາວເກົ່າຫຼາຍ. ປະມານຢູ່ 20 ໜຶ່ງນີ້ແຫຼະ. ຟ້ອນລຳວົງໄປແລ້ວຮອບໜຶ່ງ ສອງຮອບ ຫຼາຍກໍສອງຮອບອີກ. ແຕ່ວ່າມ່ວນບໍ່ໄດ້ ເພາະວ່າໝໍນີ້ເຂົາເສຍຊີວິດເດ້ ຫ້າງມາລະ. ໂດຍ. ມ່ວນບໍ່ໄດ້ ເປີດເພງແຕ່ມື້ແລກນີ້ກໍຍັງບໍ່ຢາກເປີດລະ. ເຮົາກໍບໍ່ເປີດ. ແລ້ວກໍແລ້ວ. ຢູ່ບ່ອນໄກບໍ່ນັ້ນ ຢູ່ໃກ້. ອ້າວ ກໍນ້ອງກັນ ອາຍກັນ. ກໍຮູ້ວ່າ. ດຽວຈະພາທຸກຄົນມາເບິ່ງໝໍ ເພິ່ນເຮັດຫຍັງ. ອັນນັ້ນມັນໝົກ ອັນນັ້ນນະ. ໝົກແມ່ນບໍ່? ເປີດເລີຍ. ໂອ້ຍ ຮ້ອນ. ນີ້ໝົກຫຍັງອັນນີ້? ອັນນີ້ ໂອ້ ຮ້ອນ. ໝົກໝູຟອກ. ໝູຟອກ. ໝົກໝູຟອກເດີ. ອັນນີ້ແມ່ນສູດໃດ? ສູດໄຊຍະກໍຄືກັນ ສູດຫຼວງພະບາງ ວຽງຈັນກໍຄືກັນ ເອົາໜັງໃສ່ ເອົາຂີ້ໝູ ເອົາໄຂ່ໃສ່. ໃຊ້ພາມາມັດ ເພາະວ່າອັນ ຈະເຮັດ 10 ອັນເລີຍ ເຮັດມັດ 10 ອັນເລີຍ ເຮັດມັດຈັ່ງຊີ້ນະ. ມີໃຊ້ພາບໍ່ຫັ້ນນະ? ອັນນີ້ຄືເຮົາຕຽມຂະໜົມເຂົ້າຕົ້ມເນາະ ໄວ້ສຳລັບຄົນທີ່ວ່າມາເພາະມາ. ນີ້ໃສ່ເພາະມາເພາະມາເພາະ. ແມ່ນແຫຼະ. ໃສ່ບາດເຮົາກໍຕາ ເຂົ້າຕົ້ມ ປະມານນີ້ ຂະໜົມ. ເວລາເຮົາໄປງານບຸນງານຫຍັງ ເຂົາເຈົ້າ ເວລາເຮົາໄປໂມ ເຂົາເຈົ້າກໍຊິໃຫ້ຖົງແບບນີ້ມາ ຊິວ່າ. ຜ່ານ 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 ໂອເຄ. ນີ້ ແບບນີ້ ຄົນກໍມັນຊ້າເດີ ນ້ອຍແດ່ ອັນໃຫຍ່ໆ ຈ້າ ມັນມີໂຕນ້ອຍກັບໂຕໃຫຍ່. ຂະໜົມສອງ ເຂົ້າຕົ້ມສາມເລີຍນະ. ໃສ່ເຂົ້າຕົ້ມເຈົ້າ ຂະໜົມເຈົ້າກໍຜ່ານ. ນີ້ໄປຜູ້ໃຫຍ່ເພິ່ນຝາກເນາະ ພີ່ນ້ອງເຮົາໄດ້ໄປ. ເຮັດທັງໝົດປະມານຈັກຄົນ? ຈັກແລ້ວ ເຮົາກໍບໍ່ຮູ້ວ່າຄົນຊິມາເຮັດ. ເພາະວ່າເຂົ້າຕົ້ມມັນຕ້ອງໄດ້ຈົ່ງໄວ້ຕິ. ຈົ່ງໄວ້ໃສ່ບາດກໍໄດ້. ເຮັດຈັກ 50 ຖົງກໍພໍ. ເຮັດ 50 ພໍບໍ່? ເຫຼືອຫວາ? ແຕ່ວ່າປົກກະຕິເຂົາມາໃສ່ບາດ ເຮົາກໍໃຫ້ເຂົາແດ່ ປົກກະຕິນະ ເຂົາບໍ່ມາໂມເນາະ ບໍ່ໄດ້ຂໍໂມ ເຂົາກໍບໍ່ໃຫ້. ແຕ່ຊິວ່າ ເພາະວ່າມື້ແລງນີ້ ຄົນມີຄົນມາຂໍມາໂມກໍຕ້ອງໃຫ້ຢູ່ເດ້. ນັ້ນແຫຼະ ເຮັດໄປໂລດ ແຕ່ວ່າເຮົາຄົນແຕ່ເຮົາມັນຕິດຄົນດຽວເດ້ ຄົນເຮົາມື້ນີ້ ແຕ່ວ່າເຂົາມາມື້ນີ້ກໍເລື່ອງເຂົາ ກໍແລ້ວແຕ່ເຮົາ ເຮົາໃຫ້ເຂົາເນາະນະ. ຄົນໃນບ້ານນີ້ກໍຊິມາມື້ນີ້ແຫຼະ ຈັ່ງໃດກໍ ບໍ່ມາ ບໍ່ມາ ເວລາເຂົາມັນຕິດເບິດເດ້ ເຮົາເປັນຄົນກັບພີ່ນ້ອງ ເຮົາມັນຕິດເບິດຜູ້ດຽວບໍ່ໄດ້. ເຂົາຊິມາມື້ນີ້ກໍເລື່ອງເຂົາ ມື້ນີ້ເຂົາມາມື້ນີ້ ກໍຈະວ່າເຂົາມີວຽກອື່ນຫັ້ນນະ ອັນນັ້ນເລື່ອງເຂົາ ອັນນັ້ນກໍແລ້ວແຕ່ເຂົາມາມື້ນີ້ເນາະ. ຂອງເຮົາເປັນທິດຜູ້ດຽວຕັກບາດເດ້. ໂອ້ ຕາຍ ຕາຍ ບໍ່ເຄີຍສະອຶກເລີຍນະ. ມື້ອື່ນຊິໄດ້ທຳພິທີໄດ້ ໄປດຶກຊິ ເຮັດຈັ່ງໃດ? ໂອເຄທຸກຄົນ ຕອນນີ້ເຮົາຫໍ່ເຂົ້າຕົ້ມຂະໜົມແລ້ວ ດຽວຈະມາກິນເຂົ້າປຸ້ນເນາະ ເພາະວ່າທຸກເທື່ອທີ່ມີງານບຸນເຮືອນ ບໍ່ວ່າຈະເຮືອນໃດ ເຂົາເຈົ້າຈະເຮັດເຂົ້າປຸ້ນ. ບໍ່ຮູ້ວ່າເຮັດເຂົ້າປຸ້ນນ້ຳຫຍັງ. ນ້ຳໝູໃສ່ກະທິ ໃສ່ປາແດກ ອະໄລທຳໄມເຕັມເລີຍ. ເຂົາເຈົ້າເອີ້ນເຂົ້າປຸ້ນ ເຂົ້າປຸ້ນກະທິ. ເຫຍື່ອ ນີ້ ເຫຍື່ອ ເຫຍື່ອກໍຊິມີເປັນແບບນີ້ ໝາກປີ ກະຫຼ່ຳ ແລ້ວກະຖົ່ວ. ແລ້ວແຕ່ຄົນມັກເລີຍ ມີສະຫຼັດນຳ ນີ້ຈ້າ. ມາ ດຽວຈະມາຕັກນ້ຳ ນີ້ ອັນນີ້ຄືນ້ຳໝໍ້ເຂົ້າປຸ້ນເນາະ. ຍ່າ ປົກກະຕິຍ່າຈະມັກເຮັດເຂົ້າປຸ້ນຢູ່ແລ້ວ. ມາເບິ່ງມີຫຍັງແດ່. ໃສ່ເປັນຊີ້ນໝູ ບາງຄົນກະໃສ່ເປັນຊີ້ນປານະທຸກຄົນ ແລ້ວແຕ່. ປະມານນີ້ ເຮົາຈະໃສ່ນ້ຳປະມານນີ້ ເຮົາບໍ່ໄດ້ໃສ່ຫຼາຍ ເພາະວ່າໃສ່ໜ້ອຍກະແຊບແລ້ວເຂົ້າປຸ້ນນະ. ດຽວຈະໄປຊີມໃຫ້ທຸກຄົນເບິ່ງວ່າມັນອະລ່ອຍໄໝ. ນີ້ ອະລ່ອຍ ອະລ່ອຍ ຍັງບໍ່ໄດ້ກິນ. ດຽວຈະຊີມເບິ່ງກ່ອນ ຊີມນ້ຳ. ແຊບ. ລະບ່າວ ລະບ່າວ ຍັງບໍ່ໄດ້ກິນເຂົ້າສວຍເນາະ. ໂອເຄ ເຂົ້າປຸ້ນຜູ້ໃດເຮັດອັນນັ້ນອັນນີ້ ກັນຍານີ້ແຫຼະເນາະ ຍ່າເຂົາກໍ 17 ປີ 18 ປີໜຶ່ງເນາະ. ອັນນີ້ຄືເຈົ້າພາບໃນງານ ເຈົ້າພາບແມ່ພູທອງສີຫາລາດ ຊິເຮັດບຸນ 100 ວັນໃຫ້ແມ່ເດີ ພີ່ນ້ອງປ້ອງປາຍເອີຍ ມີຫຍັງກໍມາ ອັນນັ້ນ ມາຮ່ວມນີ້ເດີ ໃສ່ບາດມື້ອື່ນເດີ. ມື້ນີ້ເຮັດເມນູຫຍັງແດ່? ມື້ນີ້ເມນູວ່າ ໜຶ່ງ ເຮັດເຂົ້າປຸ້ນນ້ຳປົ່ນ ໃສ່ຊີ້ນບົດນຳ ໃສ່ໜັງໝູນຳ ເຂົ້າປຸ້ນນ້ຳປົ່ນ ເຂົ້າປຸ້ນນ້ຳປົ່ນ ໃສ່ຊີ້ນບົດ ໃສ່ອັນນັ້ນປານຳ ແລ້ວບໍ່ໃສ່ກະທິ ແລ້ວແຊບຫຼາຍ ຜູ້ໃດກໍຍົກໂປ້ເບິດ ດີໃຈ. ໂອ້ຍ ມື້ນີ້ແມ່ພູທອງນີ້ດີໃຈຫຼາຍ ຍິ້ມແລ້ວ ມື້ນີ້ຍິ້ມເບິດມື້ແລ້ວ ໃຫ້ກຳລັງໃຈເນາະ. ແລ້ວນອກຈາກນັ້ນເຮົາມີເມນູຫຍັງ? ເມນູໜຶ່ງມານີ້ຫວາ ແລ້ວກະ ວ່າມື້ນີ້ແມ່ນບໍ່? ມີໝົກຊີ້ນໝູ ໂອ້ ໃສ່ໄຂ່ ໃສ່ເສັ້ນລອນ ແລ້ວກໍມີຕຳບັກຫຸ່ງ ມີທອດປາ ນີ້ນະ ແກງໜໍ່ ມີແກງໜໍ່ໄມ້ ລູກສະໃພ້ເອົາມາໃຫ້ແຕ່ສວນສົມສະຫງ່າ. ແມ່ນໆ ໜໍ່ໄມ້ເປັນໜໍ່ຂອງ ຂອງອາສາ ອາລິສາເອງ ບໍ່ໄດ້ຊື້ເນາະ ບໍ່ໄດ້ຊື້ ເພິ່ນສວນເພິ່ນກວ້າງ ສະຫວ່າງສະເຫວີຍ. ຄັນຖືກເລກຫວຍລັດຖະບານໄທນີ້ ຊິໄປສ້າງອາພາດເມັນໃຫ້ເຂົາເຊົ່າ. ຊິຖືກແນວໃດ ບໍ່ໄດ້ຊື້. ອ້າວ ຍ່າກໍຊື້ຄືກັນ ມື້ນັ້ນກໍຊື້ສອງໃບ ຍ່າຊື້ສອງໃບນະ ເໝືອນຍ່າໄປໄທໄປຊື້ກອງບຸນ ຊື້ສອງໃບໄດ໋ ຫວຍເດ້. ແລ້ວຖືກ ໂອ້ຍ ບໍ່ຖືກຊ້ຳ. ມື້ກິນເບິດແລ້ວເນາະທຸກຄົນ ຂອບຄຸນ ບໍ່ເຫຼືອ ໄມ່ເຫຼືອອະໄລເລີຍ ກິນໝົດເລີຍ ແຊບໆ. ນີ້ເນາະທຸກຄົນ ທາງໃນຍ່າຈັດໄວ້ ມື້ອື່ນກຽມເອົາຄູບາພະອາຈານມາ. ນີ້ ຍ່າຕັ້ງກອງບຸນໄວ້ ເຮັດໄວ້ປະມານເປັນເດືອນອະ ຍ່າກຽມງານນີ້. ອື່ນໃສ່ບາດເນາະທຸກຄົນ. ດຽວມື້ອື່ນຫັ້ນຊິເຮັດເປັນອີກຄລິບໜຶ່ງແຍກໃຫ້ ດຽວທຸກຄົນຖ້າຕິດຕາມເບິ່ງ. ແຕ່ວ່າມື້ນີ້ຫັ້ນຊິເອົາບັນຍາກາດຕັ້ງແຕ່ຕອນກາງເວັນນີ້ຈົນຮອດຕອນກາງຄືນເນາະ ວ່າຊິມີຫຍັງແດ່ ເພາະວ່າຕອນນີ້ຫັ້ນກະມີແຕ່ຄົນຮູ້ຈັກຮັກແພງກັນເນາະມາ ແຕ່ວ່າບໍ່ຮູ້ວ່າຕອນເລີກວຽກຕອນແລງ 4-5 ໂມງ 6-7 ໂມງນີ້ຊິມີຄົນມາອີກບໍ່ ແລ້ວຊິມາອັບເດດໃຫ້ເບິ່ງ. ມື້ອື່ນຈະມີຄູບາ 15 ອົງ ມາຈາກປະມານສາມສີ່ວັດນີ້ແຫຼະທຸກຄົນ. ດຽວເຮົາຈະໄປຊິມນ້ຳເຝີເນາະ ເພາະວ່າແມ່ເພິ່ນບອກວ່າ ອັນນີ້ເປັນສູດຂອງໄຊຍະ ແຕ່ວ່າເສັ້ນອາດຈະເປັນເສັ້ນ ເອົາບ່ວງ ຢ້ານມັນອັນນັ້ນເດ້ ນ້ຳມັນຊິບົກເດ້ ມັນເປັນນ້ຳຕອກ ເຮົາດຶງອອກແລ້ວມັນບໍ່ຂຶ້ນຈັກເທື່ອ ມັນບໍ່ຂຶ້ນ ມັນອັດ ເອົານ້ຳໃສ່ອີກບໍ່? ດຽວເບິ່ງເດີ ນີ້ ອັນນີ້ຄືເນື້ອຂອງມັນນະ ເນື້ອງົວເດີທຸກຄົນ ອັນນີ້ ໝູຈ້າ ໝູ ບໍ່ແມ່ນຫວາ? ນຶກວ່າຊິເປັນເຝີງົວຊັ້ນດອກ. ນີ້ ດຽວຊິມາຊິມເບິ່ງນ້ຳຊຸບຂອງເພິ່ນເນາະທຸກຄົນ. ອັນນີ້ຍັງບໍ່ໄດ້ກິນເດີ ແຕ່ວ່າຕັກເທື່ອດຽວແລ້ວກໍຊິຊິມ. ອັນນີ້ແມ່ນສູດທີ່ວ່າຂາຍຢູ່ໄຊຍະບໍ່? ອັນນີ້ສູດນີ້ເປີດຮ້ານໄດ້ແລ້ວເດີທຸກຄົນ. ຊິມເບິ່ງກ່ອນ. ເປີດຮ້ານ ຮ້ານອາຫານໝັ້ນໃຈ ຮ້ານອາຫານຂ້ອຍ ຮ້ານອາຫານ ເອີ ຮ້ານອາຫານໝັ້ນໃຈ. ອໍ ຊື່ຮ້ານອາຫານໝັ້ນໃຈ ໝັ້ນໃຈໃນຝີມືເດັກ. ແຖມບັກສີສະຫວ່າງເດີ. ມີຜູ້ບ່າວສົນໃຈເດ້ ແມ່ວ່າ ແຊບ. ແລ້ວຂໍຖາມກ່ອນ ເຊຟມີເຄັດລັບບໍ່ທີ່ວ່າມັນແຊບຍ້ອນຫຍັງ? ປຸງໄປ ປຸງໄປຕິ ແປ້ງນົວ. ກະປາໄທ. ອໍ ແປ້ງນົວບໍ່ໄດ້ໃສ່ຫຼາຍ ບໍ່ໄດ້ໃສ່ໃດ ຖົງໜຶ່ງ. ແປ້ງນົວນີ້ໜ້ອຍດຽວ ໜ້ອຍດຽວ ຖົງໜຶ່ງຫວາ. ບໍ່ບອກວ່າເຄັດລັບນີ້ ບໍ່ລັກບອກວ່າ ບໍ່ຮູ້ແນວ ສັ່ງອີ່ບໍ່ ມີເຄັດລັບ ແຕ່ບໍ່ບອກ ເຄັດບໍ່ລັບ ແຕ່ວ່າຊິບອກບໍ່ບອກ ມີເຄັດລັບຢູ່ ແຕ່ບໍ່ບອກ ເກັບໄວ້. ເນາະ ໃຜທີ່ວ່າຢາກລອງໄປຊິມຝີມືລາວຫວານເອງ ເຂົາໄປກິນແລ້ວ ຄົນວຽງຈັນເຂົາກໍໄປຮ້ານອາຫານໝັ້ນໃຈ ຂ້ອຍຢູ່ແຄມວັດສີສະຫວ່າງນັ້ນເດ. ຢູ່ໃນເມືອງ ຢູ່ໃນເມືອງ ຕົວເມືອງເລີຍ ວັດສີສະຫວ່າງເດີທຸກຄົນ ໃຜທີ່ຢາກຊິມເນາະ. ແລ້ວດຽວນີ້ນັ້ນມາວຽງເດ ມາວຽງແລ້ວປິດຮ້ານ. ອໍ ຢູ່ໄຊຍະ ວຽງຄືປິດຮ້ານ ແມ່ນໆ. ຄັນເວລາຂຶ້ນມາວຽງແລ້ວເຮົາກໍປິດຮ້ານ ຄັນເວລາເຮົາໄປແລ້ວເຮົາກໍໄປເປີດຊີ້ນະ. ລູກຄ້າກໍຄືຊິຄິດຮອດແຫຼະເນາະ. ແມ່ນແຫຼະ ລູກຄ້າກໍຫຼາຍ. ຍາມບຸນຊ້າງບຸນຊ່ວງເຮືອນີ້ບໍ່ໄດ້ຂາດ ເຕັມເລີຍ. ມື້ໃດບຸນຊ້າງອີ່ຫຍັງລະ ຂ້ອຍກໍໄປ. ເດືອນໃດ ເດືອນໃດ? ເດືອນ 2 ເດືອນ 2 ເດືອນ 2 ໂອເຄ. ຢາກ ແລ້ວບຸນຊ່ວງເຮືອກະອອກພັນສານີ້ເທື່ອ ບຸນຊ່ວງເຮືອໄຊຍະນະ. ຊ່ວງເຮືອເດືອນ 11 ເນາະ. ເອີ ເດືອນ 10 11 ອອກພັນສາແລ້ວ ເດືອນ 9 ເດືອນ 10 ນີ້ແຫຼະ. ແລ້ວເປັນ 11 ລາວ. ເອີ ແມ່ນ. ດຽວເຮົາຊິໄດ້ໄປ ໄປແລ້ວກໍໄປຢາມເລີຍ. ແມ່ນໆ ຢາກໄປຢູ່. ອັນນີ້ແມ່ນໜຶ້ງກົບ. ໂອ້ ກົບ. ໃຊ່ໂລດ. ເອົາກິນກັບນ້ຳແຈ່ວອະ ແຈ່ວອະ. ອັນນີ້ນີ້ ອັນທີ່ປີ້ງນະ ແລ້ວກໍຈະໜຶ້ງໄວ້ກ່ອນ ແລ້ວບັດນັ້ນເອົາໄປຂ້າງໄຟ ໜ້າທີ່ປີ້ງເລີຍ. ຢູ່ທາງໃນຫັ້ນນະ ຍ່າເອົາກົບມາຟັກໆ ແລ້ວກໍປຸງເຄື່ອງ ແລ້ວກໍ ປຸງເຄື່ອງ ແລ້ວກໍຍັດ ເອົາຂາເອົາຕີນມັນປັກ ອົ່ວກົບ ອົ່ວກົບປີ້ງຫັ້ນນະ. ໂອ້ ໜຶ້ງແລ້ວຈະມີປີ້ງອີກບັດນີ້. ໜ້າທີ່ບໍ່ປີ້ງເລີຍ ເອີ ບໍ່ໜຶ້ງເລີຍ ແບບວ່າມັນມີໄສ້ຢູ່ໃນຂອງມັນ ແລ້ວເຮົາມີແຕ່ອົບ ໜຶ້ງໄວ້ເນາະ. ໜຶ້ງແລ້ວມັນສຸກໄວ ເຊື່ອໝັ້ນຊື່ໆ. ມື້ອື່ນ ຕອນນີ້ເຮົາກຳລັງມັດເຝີ ຂອດເຝີ ກັບຕອນນີ້ເຂົາເຈົ້າກຳລັງຕົ້ມນ້ຳຊຸບ ດຽວໄປເບິ່ງພາບເບິ່ງນ້ຳຊຸບ ນ້ຳຊຸບເຝີເນາະ. ວ່າແມ່ ໜ້າແມ່ໂຄດແດງ ໂຄດແດງເລີຍໃນກ້ອງ. ແດງດຳ ໄປເບິ່ງ ກຳລັງໃຊ້ແຮງງານ. ໄປເບິ່ງນ້ຳຊຸບ. ອັນນີ້ແມ່ນເຝີ ອັນນີ້ແມ່ນເຝີຊຽງຂວາງບໍ? ເຂົາເຈົ້າເອີ້ນເຝີຊຽງຂວາງບໍ ຫຼືວ່າເຝີທຳມະດາ? ບໍ່ແມ່ນນະ. ເຝີຊຽງຂວາງເປັນແນວໃດ? ເສັ້ນນ້ອຍໆ ອ່ອນໆ ນ້ອຍກວ່ານີ້ເນາະ. ລືມບອກລາວວ່າເອົາເຝີຊຽງຂວາງມາ. ມັນຈຶ່ງຂວາງ ມື້ອື່ນເຊົ້າ ມັນຈຶ່ງກິນງ່າຍເດ້ເນາະ. ມັນນຸ້ມໆ ມັນອ່ອນ ມັນນຸ້ມ ແຕ່ວ່າໄວ້ດົນບໍ່ໄດ້ ແຕ່ມັນ ມັນເປັນໂຟງສົດ ເຂົາເຈົ້າບໍ່ໄດ້ໃສ່ສານກັນບູດ. ຊື້ມາແລ້ວກິນເລີຍ. ແມ່ນ ເອົາໄວ້ຄືນມັນຄ້າງຄືນ. ຂອງເຮົານະເປັນແນວນີ້. ຢູ່ໃນງາມໂຊໄດ້ ບໍ່ກ້າໂຊ ບໍ່ກ້າໂຊ ມັນເປັນລະບຽບ. ເປັນແນວນີ້. ອັນນີ້ຄືຍັງບໍ່ເບິດ 5 ໂລນີ້ ມັດລະ ມັດລະຫ້າ ໝົດບໍ່? ໝົດບໍ່? ຍ້ອນນີ້ນະ ມັດລະຫ້າ ເດ້ ຍົກຂຶ້ນເບິ່ງແມ່ລູກ ເອົາແຕ່ນັ້ນຂຶ້ນໄປ ເຫັນບໍ່? ເປັນມັດ ຍົກຂຶ້ນໄປ ຍົກຂຶ້ນໄປ. ຊື້ມາຈະໄດ້ເປັນມັດແນວນີ້ເນາະ. ຊື້ສອງມັດ ໜ້າຈະລວມກັນເປັນ 10 ໂລ. ເຮັດອັນນ້ອຍເດ້ ຂອດສອງເທື່ອກໍໄດ້ລູກ ເຮັດໄດ້ ຂອດສອງເທື່ອມັນຈະສັ້ນເຂົ້າມາເດ້ ກໍໂອເຄ ຂອດສອງເທື່ອ. ເຮົາເຮັດຂອດ ແລ້ວແຕ່ວ່າຊິຂອດຈັກເທື່ອ ຂອດ ບ່ອນເກົ່າ ບ່ອນເກົ່າ ສອງເທື່ອ ແລ້ວບ່ອນເກົ່າອີກ ມັນພໍດີເລີຍ. ນີ້ ມາຂອດອີກ ເອີ ໂອເຄ ສອງເທື່ອ ຢູ່ນຳກັນເລີຍ. ແໜ້ນບໍ່ຕິ? ນີ້ ມັນເປັນຈັ່ງຊີ້ຢູ່. ບໍ່ຄືເກົ່າ ອັນນີ້ ຕົວນີ້ເອົາງ່າຍກວ່າໝູ່ ພັບເຄິ່ງຊີ້ນະ ເອົາງົວນີ້ມາຂອດເລີຍ ເປັນບາດດຽວເລີຍ. ຂອດເລີຍ. ນີ້ ສອງ ສາມ ສີ່ ອັນນີ້ຈະເປັນ ຫ້າ ຫົກ ເຈັດ ແປດ ການ ເກົ້າ ສູນ ລອງໄມ ຮັລໂຫຼ ຮັລໂຫຼ ໝໍພອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ແຫ້ວນີ້. ອັນນີ້ເຮັດຫຍັງລຸງໂຢ? ທົດສອບ ທົດສອບ ທົດສອບສຽງ ສຽງ ໄວ້ມື້ອື່ນຫວາ? ສຽງ ທົດລອງ ທົດລອງ ທົດລອງສຽງ ສຽງບໍ່ຄ່ອຍດີ. ອັນນີ້ລຳໂພງໃໝ່ແມ່ນບໍ່ນີ້? ສຽງບໍ່ຄ່ອຍດີ ເອົາໄມຊ່ອຍ. ໝໍພອນຕ້ອງມີລຳໂພງຕິດໂຕເນາະ ນີ້ ລຳໂພງປະຈຳຕຳແໜ່ງ ລຳໂພງປະຈຳຕຳແໜ່ງ. ຮັລໂຫຼ ໜຶ່ງ ສອງ ສາມ ສີ່ ເອີ ເປັນໝົດເລີຍ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນີ້ ອັນນີ້ກໍຈະເປັນ ເພິ່ນມາຂໍບຸນເນາະ. ສາທຸແມ່ເຖົ້າເອີຍ ສາທຸແມ່ເຖົ້າກໍຍັງເອົາ ເດ້ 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 ມາເບິ່ງ ເດ້ ເດ້ ເດີ ສະບາຍດີກ້ອງແດ່ ສະບາຍດີ ອີ່ຫຼ້າ ສະບາຍດີເດ້ ສະບາຍດີ ສະບາຍດີແມ່ ສະບາຍດີເດ້ ສະບາຍດີ ເອີຍ ຊື່ຫຍັງນໍ? ບອກເພິ່ນເດ້ ຊື່ຫຍັງ? ລົງຄລິບເດ້ ລົງຄລິບເດ້ ຫັ້ນບອກເພິ່ນເດ້ ບອກເພິ່ນເດ້ ອີ່ຫຼ້າຊື່ຫຍັງ? ອີ່ຫຼ້າຊື່ຫຍັງເກາະ? ຊື່ຈັ່ງໃດ? ຊື່ນ້ອງຫຍັງ? ນ້ອງຫຍັງ? ເວົ້າແມ່ ເວົ້າແມ່ລູກ ນ້ອງຫຍັງ? ອ້າວ ໄດ້ແຕ່ຍິ້ມຊື່ໆ ເວົ້າແມ່ ເອົ້າ ຊິວປິງ ອັນນີ້ເດ້ ອ້າຍເດ້ ອ້າຍຊື່ຫຍັງ? ຍິ້ມຍັງດີໆ ຮະ? ທ້າວທະນາກອນ ທະນາກອນ ອັນນີ້ເດ້ ເວົ້າດີໆເດ້ ເວົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຮະ? ແປດ ເກົ້າ ສິບ ລິນດາ ເອີ ຊູຈິນດາ ຊູຈິນດາ ເອີ ໜຶ່ງ ສອງ ຂອບໃຈເພິ່ນ ຂອບຄຸນ ສະບາຍດີບໍ່ລະ ອັນນັ້ນນ້ອງກະ ອັນນ້ອງກະ ແມ່ມາແຕ່ບ້ານໃດ? ຢູ່ບ້ານນີ້ແຫຼະ ບ້ານໂນນຫວາຍ ອໍ ຍ່າງ ອໍ ຍ່າງມາຫ້ອມໃກ້ໆກັນ ແມ່ນແຫຼະ ຢູ່ຫ້ອມສີ່ນີ້ແຫຼະ ໂດຍ ເພິ່ນໄປກິນມາທັນ ແມ່ ແມ່ ຫຼານເຈົ້າເຮັດ ເອົາ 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 ໄປ ໂດຍ ໄປ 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 ໄປຫາແມ່ໂທລະສັບ ໄປ ໄປຫາແມ່ ໄປຫາແມ່ ໄປ ໄປ ໄປຫາແມ່ ມື້ອື່ນນະ ໄປຫາແມ່ ຄລິບເດີ ຖ່າຍຮູບເດີ ຄູບາອາຈານມາແລ້ວ ຖ່າຍຮູບເດີ. ເອົາ ມີຫຍັງຢາກເວົ້າໃນກ້ອງບໍ່? ໂອ້ຍ ຢາໄອ ຊິກິນຢາຢູ່ ມັນໄອຂອງໆ ເອີ ບໍ່ສະບາຍເນາະ. ນີ້ ອັນນີ້ກໍຈະເປັນກອງບຸນເນາະທຸກຄົນ ທີ່ຍ່າເຮັດ ເປັນມື້ເລີກງາມຍາມ ເຮັດໃຫ້ແມ່ເຖົ້າ ແມ່ເຖົ້າທີ່ໄດ້ເສຍໄປຄົບຮອບ 100 ວັນ. ຂໍໃຫ້ຂໍເຊີນທຸກທ່ານໃຫ້ພ້ອມກັນຕັ້ງຈິດຕັ້ງໃຈເຂົ້າສູ່ ມື້ອື່ນເນາະທຸກຄົນ ກຽມໃສ່ບາດຢາດນ້ຳ. ຫຼັງຈາກທີ່ວ່າແບບມາເພາະອີ່ຫຍັງແລ້ວເນາະ ທຸກຄົນກໍສາມາດແບບກິນເຂົ້າກິນນ້ຳໄດ້ ເພາະວ່າເຮົາເຮັດອາຫານຕຽມໄວ້ຢູ່ລຸ່ມ.